ເຮລໂລ ສະບາຍດີທຸກຄົນ, ຕອນນີ້ກັບມາພົບກັບຊ່ອງນ້ອງບອຍສາວຜູ້ໄທຄືເກົ່າທຸກຄົນ. ສາວຜູ້ໄທໜ້າດຳ ໂຕກະດຳເນາະທຸກຄົນເນາະ. ຕອນນີ້ກະເຮົາມານາທຸກຄົນ, ຢູ່ໄຮ່ຢູ່ນາຄືເກົ່າທຸກຄົນເອີຍ. ມາດຳນາ ມື້ນີ້ກະເອີຍມາດຳນາຊ່ອຍທຸກຄົນ, ເຮົາກະເລີຍໄດ້ເອົາຫຼານຢູ່ຖຽງທຸກຄົນເອີຍ, ນັ່ງເອົາຫຼານຢູ່ຖຽງ. ເຮົາຊິໃຫ້ທຸກຄົນເບິ່ງບັນຍາກາດທຸກຄົນເອີຍ. ມາດຳນາຊ່ອຍກະສອງຄົນຄືເກົ່າ, ເອີຍກັບແມ່, ແລ້ວກະເຮົາກະໄດ້ເອົາຫຼານເຕັ້ນກັນເອົາເນາະທຸກຄົນເນາະ. ເອີຍເຮົາກະມາສອງມື້ທຸກຄົນ, ມາເບິ່ງບັນຍາກາດຢູ່ຖຽງນຳກັນທຸກຄົນ. ປ້າ ຢູ່ກາງທົ່ງນານະ ໂຄດອັນນັ້ນເລີຍທຸກຄົນ, ໂຄດງາມເລີຍ. ຄົນດຳນາແຊວໆຢູ່ທຸກຄົນເອີຍ. ມາເບິ່ງເຂົ້າເນາະທຸກຄົນເນາະ. ນີ້ທຸກຄົນ ບັນຍາກາດຢູ່ຖຽງກະຊິເປັນປະມານນີ້ເນາະທຸກຄົນເນາະ. ຢູ່ພຸ້ນກະແມ່ນເອີຍກັບແມ່ລົກກ້າສອງຄົນທຸກຄົນ. ນີ້ ເຮົາກະຕ້ອງໄດ້ເອົາຫຼານຢູ່ຖຽງ ເປັນກັນກັບແມ່, ຫຼານກະຍັງນ້ອຍ ກຳລັງຄ້ານ. ນີ້ທຸກຄົນ ບັນຍາກາດກະເຫັນແຕ່ກົກເຂົ້າທຸກຄົນເອີຍ. ນາເຮົາກະຍັງບໍ່ແລ້ວທຸກຄົນນະ, ຍັງກະປຶງຢູ່. ນີ້ທຸກຄົນ ບັນຍາກາດກະ ໂອ້ ເຂົ້າງາມເລີຍ. ນາເຮົານະທຸກຄົນ ຍັງກະປຶງຢູ່. ໂອ້ຍ ຄົນອື່ນຊິແລ້ວປະໝົດແລ້ວ. ກະນັ່ງເຝົ້າຫຼານຢູ່ຖຽງທຸກຄົນເອີຍ. ໜ້າຫຼານກະ ສະພາບຂ້ອຍກັບຫຼານກະຢູ່ຖຽງນະ, ເບິ່ງບັນຍາກາດນັ້ນລະ. ສະບາຍດີ ສະບາຍດີ. ຫຼານກະຫຼິ້ນຢູ່ທຸກຄົນ. ຖ້າໃຜຈະເອົາກໍເອົາຖ້ວຍປົກໜ້າພະເຈົ້າວ່າຊັ້ນ. ເອົາຖ້ວຍປົກໜ້າພະເຈົ້າວ່າຊັ້ນ. ເອີຍ ຄ່ຳຈັກໜ້ອຍກະສຽງກົບສຽງຂຽດຮ້ອງ ພີ່ນ້ອງເອີຍ. ນະ ທາງນັ້ນກະໄຖນາ. ໂດນັດກະຊິໄປປະນ້າສາວອີກແລ້ວ. ນ້າສາວກະໂຕດຳແຮງເນາະທຸກຄົນເນາະ, ຊ່ວງນີ້ກະດຳໜ້າ ກະໂຕກະດຳ ເພາະວ່າເປັນຄົນດຳມາແຕ່ເກີດ ແລ້ວກະດຳໜ້ານຳ ແລ້ວກະແຮງດຳທຸກຄົນ. ດຳແຮງ ຊ່ວງນີ້ບໍ່ໄດ້ຮັກສາຜິວເລີຍ ກະດຳໜ້າ. ບັນຍາກາດທຸກຄົນ ທົ່ງໄຮ່ທົ່ງນາ ກະຊິເປັນປະມານນີ້. ນອນກິນນົມກ່ອນ, ໂດນັດກິນນົມນອນກ່ອນ. ບັນຍາກາດທຸກຄົນ. ແມ່ກັບເອີຍລົກກ້າ, ເຮົາກະເອົາຫຼານຢູ່ຖຽງ.